ມາງານດອງນ້ອງຊາຍເນາະ ຄືງານດອງແມ່ນແລ້ວໆເນາະ ສັງກອງສອງກຳສອງຝ່າຍເພິ່ນເຂົາກໍໄດ້ລົມກັນພີ່ນ້ອງເນາະ ຕາມຮີດຄອງເນາະ. ເຈົ້າກໍໄດ້ລົມກັນ ເປັນພາສາກະຕາງ ເປັນບຣູ ເຜົ່າບຣູ ອັນນີ້ເປັນພາສາບຣູເຂົາເຈົ້າເວົ້າພີ່ນ້ອງ. ນີ້ເຮົາມາ ບໍ່ມີສາເຫດ ບໍ່ມີສາຍຫຍັງ ຄືວ່າເ ເພິ່ນຈະເປັນລົມກັນສອງກຳສອງຝ່າຍ. ອັນນີ້ແມ່ນຝ່າຍເຂີຍເນາະ ແມ່ນຝ່າຍເຈົ້າສາວເພິ່ນເນາະ ທາງນາຍບ້ານ ອຳນາດການປົກຄອງບ້ານມາຮ່ວມກັນພີ່ນ້ອງເນາະ ມາລົມກັນສອງກຳສອງຝ່າຍເນາະ ພີ່ນ້ອງເນາະ. ຄືນີ້ທາງແມ່ມີການເບຍ ເຂົາຕ້ອນຮັບເບຍພີ່ນ້ອງ ຊິລົມກັນ ລົມກັນ ພໍ່ແມ່ນີ້ໃຫ້ຖືກຕ້ອງ ແລະໃຫ້ກັບປີໂອນຈັ່ງໃດ ເລີຍ ຕາຍກັບເຂົາເນົ່າກັບຄາຢູ່ນີ້ແຫຼະ ຈິດໃຈຂອງເຮົາ ເຂົາເຮັດບົດບັນທຶກເນາະພີ່ນ້ອງເນາະ ຫຼືວ່າຊິເວົ້າຢ່າງໜຶ່ງວ່າ ຈັກຊິເປັນແນວໃດສະໄໝດຽວນີ້ ໃບແຕ່ງດອງ ທີ່ແບບເຊັນສັນຍາ ຖ້າຜູ້ໃດປະເບື້ອງໃດ ຖ້າຝ່າຍຊາຍປະກ່ອນ ຝ່າຍຊາຍກໍຕ້ອງເສຍໃຫ້ 3 ລ້ານ ງົວ ອັນນະ ຄວາຍໂຕໜຶ່ງພີ່ນ້ອງເນາະ. ທາງຝ່າຍຍິງກໍສົມມຸດວ່າຜູ້ຍິງປະ ຜູ້ຍິງກໍຕ້ອງເສຍໃຫ້ຝ່າຍຊາຍເງິນ 3 ລ້ານ ຄວາຍໂຕໜຶ່ງ. ພີ່ນ້ອງ ພີ່ນ້ອງເນາະ ຄືເຂົາຊິເວົ້າ ທາງນັ້ນເພິ່ນຕາດອງເພິ່ນໄດ້ລົມກັນ ເຮົາບໍ່ໄດ້ກິນເບຍນຳເຂົາພີ່ນ້ອງ ກິນບໍ່ໄຫວ. ເວົ້າພາສາ FC ບໍ່ເຂົ້າໃຈກໍບໍ່ເປັນຫຍັງເນາະ. ເນາະ ເພິ່ນໂຊເຟີລົດ ເອົາແພພັນຄໍ ຜູ້ນັ້ນຂັບລົດມາສົ່ງ ມາແຕ່ແຂວງສະຫວັນນະເຂດ ເມືອງພີນເນາະ ຮອດທີ່ບ້ານນາໄຊເນາະ ແຂວງສາລະວັນພີ່ນ້ອງ. ໂອ້ ໄກອີ່ຫຼີເນາະ ແຕ່ວ່າເຮົາໄປທາງລັດບໍ່ໄດ້ໄກ 60 ກິໂລເອງເນາະ ແຕ່ມັນຂ້າມພູຊື່ໆ ພີ່ນ້ອງ FC ມັນຍາກ ຂ້າມພູຊື່ໆເນາະ ພີ່ນ້ອງເນາະ. ໂອ້ ເຂົາວ່າຄັນບໍ່ກິນເບຍບໍ່ໄດ້ເດ້ FC. ເລົ່າພີ່ນ້ອງ ໂອ້ ຜູ້ນັ້ນກໍເມົາແລ້ວ. ນາຍບ້ານເພິ່ນອ່ານບົດບັນທຶກພີ່ນ້ອງ ແລະເຖົ້າແກ່ທັງສອງຝ່າຍ ໃບຄຳສັນຍາພີ່ນ້ອງ ກົດໝາຍສ້າງຄອບຄົວ ມາດຕາ 6 ໝວດທີ 1 ຂອງ ສປປ ລາວ ມາໃນເຮືອນເຖົ້າເມັນເນາະ ເວລາ 2 ໂມງ 37 ນາທີ ເພິ່ນໄດ້ອ່ານພີ່ນ້ອງບົດບັນທຶກ ວັນທີ 24 ເດືອນ 3 2025 ເຮືອນຂອງທ້າວເມັນ ອາຍຸ 50 ປີ ອາເມັນເດີ ໄດ້ມາສູ່ຂໍບ່າວສາວ ລະຫວ່າງທ້າວຄຳໄຊ ຄຳສອນເນາະ ຄຳສອນ ອາຍຸ 19 ປີ ອາຊີບຊາວນາ ປັດຈຸບັນຢູ່ບ້ານແກ້ງໄຊ ເມືອງພີນ ແຂວງສະຫວັນນະເຂດ ຊຶ່ງເປັນລູກຂອງສະໝອນ ສະໝອນ ສະໝອນ ແລະນາງຍາວ ແມ່ນບໍ່? ປັດຈຸບັນຢູ່ບ້ານແກ້ງໄຊ ເມືອງພີນ ແຂວງສະຫວັນນະເຂດ ມາໄດ້ສູ່ຂໍນາງມອນ ອາຍຸ 18 ປີ ອາຊີບຊາວນາ ປັດຈຸບັນຢູ່ບ້ານດົງໂກະ ເມືອງສາລະວັນ ແຂວງສາລະວັນ ເປັນລູກຂອງທ່ານເມັນ ອາຍຸ ແລະ ໂອ້ ຂໍໂທດເດີ ນາງຄຸນ ຜູ້ເປັນແມ່ເດີ ປັດຈຸບັນຢູ່ດົງໂກະ ໜ່ວຍທີ 1 ຄຸ້ມ 1 ເມືອງສາລະວັນ ແຂວງສາລະວັນ ເງິນສົດ 20 ລ້ານແມ່ນລະ ຂອບ ແຕ່ວ່າເງິນ 20 ລ້ານໃນແຍກໄດ້ເດີ ເອັມໄອເອີຍ ຊື້ຄວາຍໃນ 8 ລ້ານ ຍັງເຫຼືອ 12 8 ລ້ານ ຊື້ຄວາຍໄດ້ເງິນ ຄັນຂໍນີ້ລວມທັງເຖົ້າແກ່ ທັງເຖົ້າແກ່ອົງການຈັດຕັ້ງ 3 ລ້ານ 5 3 ລ້ານ 5 ແລະຕົກເປັນເງິນຄ່າດອງໃນ 8 ລ້ານ 5 ແສນ ໂຕນັ້ນເງິນຄ່າດອງໄດ້ເດີ ໂຕເງິນງົວເງິນຄວາຍຫັ້ນຂອງບູດຂອງເນົ່າໄດ້ ໂຕນັ້ນເງິນເຖົ້າແກ່ຂອງບູດຂອງເນົ່າ ບໍ່ເຈິງໄປ ໄດ້ອ່ອນຍາ ຄວາມຈະແຈ້ງ 8,500,000 ກີບ ຂຽນເປັນຕົວໜັງສືດັ່ງນັ້ນ ທາງນາຍບ້ານຈຶ່ງໄດ້ເຮັດບົດບັນທຶກເພື່ອເປັນຫຼັກຖານ ເຈົ້າ ເຈົ້າ ໃນຕອນນັ້ນ ໝາຍເຫດນີ້ ຖ້າວ່າຊາຍລົບຍິງນີ້ ແລະ ຍິງລົບຊາຍ ແມ່ນເສຍຄ່າຄວາຍໜຶ່ງໂຕ ຕາມຍາເວົ້າເນາະເດີ ເງິນ 3 ລ້ານກີບ ແມ່ນ ແມ່ນບໍ່? ແມ່ນ ແມ່ນ ເພິ່ນວ່າ ແລ້ວກະອີງຕາມກໍລະນີ ເຈົ້າ ເຈົ້າ ແມ່ນ ແມ່ນ ຂອບໃຈຫຼາຍໆນີ້ ເປັນນ້ອງນີ້ ເພິ່ນຂອບໃຈ ຂອບໃຈ ອີງຕາມກໍລະນີໃດ ຄັນກໍລະນີເຈົ້າບໍ່ເຮັດວຽກ ໃຈ ໃຈຕຸ້ນ ເອົາເບື່ອ ໂລລະເລກຫ້ອຍ ໝູ່ກະໄລ່ແລ້ວ ທາງຜູ້ຍິງຄືກັນ ແມ່ນ ຍິງຊູ້ຢູ່ສາວ ຕິດຜູ້ບ່າວຜູ້ແພ້ວ ຫ້ວຍ ຜົວຢູ່ບໍ່ໄດ້ ຜົວກໍເມືອແລ້ວ ກິນຕາມຄືກັນ ແມ່ນ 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 ໝົດເທົ່ານັ້ນແຫຼະ ຄັນວ່າເຫັນດີ ເຈົ້າ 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 ເຊັນເດີ ຢ່າໃຫ້ເດີ ງັດລະເຮລະເມາະ ງັດແຕະລະເຮ ໄດ້ ເຈົ້າເອີຍ ເຈົ້າ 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 ຜູ້ທີ່ເຂົາເຊັນເປັນພະຍານພີ່ນ້ອງເນາະ ຝ່າຍເຈົ້າບ່າວເຈົ້າສາວເຂົາເຮັດ ຝັ່ງໄທເຮົາຄືຊິບໍ່ມີແລ້ວແບບນີ້ເນາະ ມັນຈະແມ່ນແບບ ອີຫຍັງເກາະ ນີ້ນະ ອັນນັ້ນລະ ແມ່ນເຄນເຮີເຍືອເຫີມ ຕະດີລະ ທັງເຖົ້າແກ່ ທັງໜູ ທັງເຍືອ ທັງອຳນາດການປົກຄອງເຫີມ ລະເພື່ອມໃນເຕີ ໂອເຍືອນີ້ ນີ້ໃສ່ຈະໄວ້ກລູນະປາຍໄປບໍ່ ກວາຍຮິດເດືອນໄຫນບໍ່ ເພິ່ນມອບ ບອກບະຫຼອດ ສອນບໍ່ພັກ ລະກະ ໂອເຍືອບາດດີ ມັນ ເຈົ້າບ່າວ ນັກປະພາໜ້າຕະຫີນ ກະເຕີຍເຕີປີ ເຖົ້າແກ່ ທາງຝ່າຍຍິງພີ່ນ້ອງເນາະ ຈະດອງ ມັນອັນໃດຄັນໄປ ເພິ່ນເວົ້າ ເພິ່ນກຳລັງມອບວ່າ ມີຫຍັງກໍຄ່ອຍບອກຄ່ອຍສອນກັນພີ່ນ້ອງ ມີຫຍັງກໍຄ່ອຍລົມຄ່ອຍຈາກັນ ທາງໃຜສາຍທາງໃດຜິດພາດ ເຮົາເວົ້າຜິດບໍ່ຖືກຕ້ອງຕາມຫຼັກບ້ານເມືອງ ຫຼືວ່າຮີດຄອງປະເພນີບ້ານ ຫຼືວ່າເຮົາລ່ວງເກີນ ມີມາກໍໃຫ້ສັ່ງສອນກັນ. ເພິ່ນວ່າມີຫຍັງກໍບອກສອນກັນ ສິ່ງໃດທີ່ໃຜສາຍເຮັດຜິດບໍ່ຖືກຕ້ອງ ມີຫຍັງໃຫ້ເຮັດວຽກເຮັດງານຊ່ວຍເຮືອນພໍ່ເຮືອນຊານບ້ານຊ່ອງ ບົດບັນທຶກ ຫຼັກຖານເພິ່ນວ່າ ເອົານີ້ເຊັນ ເອົານີ້ເຊັນ ຖານ ເປັນພະຍານ ເປັນພະຍານ ໃບແຕ່ງດອງ ຈົດທະບຽນ ຊິເວົ້າຢ່າງໜຶ່ງວ່າຈົດທະບຽນພີ່ນ້ອງ ໂອເຄບໍ່? ຫຼັກຖານກ່ອນ ຫຼັກຖານພໍ່ແມ່ກໍ ຫຼັກຖານພໍ່ແມ່ກໍ ອ້າຍນ້ອງ ພໍ່ແມ່ອ້າຍນ້ອງ ເຈົ້າຂອງເນາະ ເຈົ້າຂອງຫ້ອງນະ ທຳມະດາແຫຼະ ເຈົ້າຂອງ ເຈົ້າຂອງໃນຫຼັກຖານ ຫຼັກຖານຕົວນີ້ເນາະ ຫຼັກຖານມາ ພະຍານ ໄດ້ເນາະ ເປັນພະຍານບ້ານ ໃບທະບຽນສົມລົດ ພາສາໄທເອີ້ນວ່າ ພາສາລາວວ່າ ໃບແຕ່ງດອງເນາະ ອັນນີ້ຫຼັກຖານເໝືອນເນາະ ຫຼັກຖານ ເອົາໄມ້ອີກສະໝັຍ ເມຍຂຽນເລີຍ ຜົວກໍເຊັນເລີຍ ເຈົ້ານີ້ ພໍ່ ຈະຂຽນເລີຍນະ ໄປໃຊ້ນະ ຂຽນເລີຍ ຝ່າຍຊາຍ ທາງພໍ່ນະ ພໍ່ແມ່ທາງຝ່າຍ ທັງສອງຝ່າຍພີ່ນ້ອງ ນີ້ລະ ລົມກັນໄປສັ່ງສອນເຈົ້າບ່າວເຈົ້າສາວນະພີ່ນ້ອງ ນີ້ແຫຼະ ເຈົ້າບ່າວເຈົ້າສາວສອງຄົນ ທີ່ມັດແຂນໃນມື ຝ່າຍມັດແຂນນີ້ພີ່ນ້ອງ ສອງຄົນ ພໍ່ແມ່ຝ່າຍຍິງເນາະ ພີ່ນ້ອງເນາະ ມີທັງເປັນພໍ່ ສັ່ງສອນເປັນພາສາ ຫຼັງຈາກທີ່ເຂົາເຮັດບົດບັນທຶກແລ້ວພີ່ນ້ອງ ນັ້ນຄືນາຍບ້ານ ນັ້ນຄືນາຍບ້ານ ຄືບົດບັນທຶກ ຫຼືວ່າທະບຽນສົມລົດເນາະ ພາສາໄທເອີ້ນ ນີ້ຄືນີ້ ເຈົ້າບ່າວເຈົ້າສາວ ອາຍຸ 17 ຊິເຂົ້າ 18 ປີນີ້ແຫຼະ ປະມານນີ້ ຫາກະຫຼຸດທິວຸດພາວະພີ່ນ້ອງ ຄົນລາວເຮົາກະເຂດນອກກະຊິປະມານນີ້ແຫຼະພີ່ນ້ອງ ເຂົາແຕ່ງດອງອອງວັນແຕ່ງງານນີ້ກະແມ່ນ ແມ່ນ ແມ່ນເດັກນ້ອຍພີ່ນ້ອງນະ FC ເນາະ ທາງຝັ່ງໄທເຮົາ. FC ທາງຝັ່ງໄທເຮົາ ນີ້ຄືທາງໃຜເຄີຍເລີຍທີ່ມານີ້ ເພິ່ນອອກມາແລ້ວ ເມົາເບຍແລ້ວບໍ່ຈັກ ເມົາເບຍແລ້ວບໍ່ ພີ່ນ້ອງເນາະ ຄື ຫຼືວ່າທາງເຖົ້າແກ່ແນວໂຮມທັງສອງຝ່າຍ ໃນບ້ານຈານຈາທີ່ເຂົາລົມກັນພີ່ນ້ອງ. ຍອດຫຼາຍພີ່ນ້ອງ ຜູ້ຍິງຕິດດັກຂັບເຮືອ ໂອ້ ມີຫຼາຍ ຍິງເດ້ຂັບເຮືອ ແຕ່ເພິ່ນຜູ້ຊາຍເດ້ພີ່ນ້ອງ ຂັບບັກເດ້ ເບິ່ງບັກບັກໃຫຍ່ ວີໂກ້ ງານດອງພີ່ນ້ອງເນາະ ຕອນນີ້ເຂົາເຈົ້າຂັບເຮືອ ເຫັນບໍ່ ເປັນຜູ້ຍິງ ຖືວ່າຍອດຢ້ຽມຫຼາຍທີ່ເຂົາເຈົ້າຂັບເນາະ ສຸດຍອດອີ່ຫຼີພີ່ນ້ອງ ເຮົາບໍ່ເຄີຍເຫັນ ຫາກເຫັນວ່າຜູ້ຍິງຂັບເຮືອເນາະ ເຮົາບໍ່ຮູ້ວ່າລາຄາເທົ່າໃດພີ່ນ້ອງ ຄ່າເຮືອນະ ຄ່າຂ້າມບັກ ເຮົາມາແຕ່ພາກພຸ້ນ ເຮົາຊິໄປພາກນັ້ນເນາະພີ່ນ້ອງເນາະ ເປັນຜູ້ສາວ ສາວກໍງາມໆນະ ຜູ້ສາວກໍຊິຂ້າມບັກຄືກັນນະ ເຂົາເຈົ້າມາແຕ່ພາກພຸ້ນ. ຕອນນີ້ເຮົາຊິໄປພຸ້ນ ແລ້ວກໍເຮົາຊິລົງໄປ. ງົວຫຼາຍເດ້ພີ່ນ້ອງເອີຍ ຮະ ເຫັນບໍ່ ງົວຫຼາຍເດ້ພີ່ນ້ອງ FC ທາງຝັ່ງໄທເຮົາ ແຕ່ວ່າງົວຢູ່ຝັ່ງລາວເຮົານີ້ ເຂົາເຈົ້າ ຍາມແລ້ງນະ ເຂົາເຈົ້າປ່ອຍເນາະ ເຂົາເຈົ້າບໍ່ໄດ້ລ້ຽງນະ ປ່ອຍປະຕາມທົ່ງນາທົ່ງໄຮ່ ແບບມັນກິນຕາມທຳມະຊາດເລີຍເນາະ ແຕ່ວ່າຍາມແລ້ງເຂົາເຈົ້າເຂົ້າຄອກເນາະພີ່ນ້ອງເນາະ ເຂົາເຈົ້າເຮັດໃສ່ຄອກແລ້ວກໍລ້ຽງໄວ້ເນາະ ເພື່ອບໍ່ໃຫ້ມັນໄປກິນເຂົ້າເຂົາເຈົ້າເນາະພີ່ນ້ອງເນາະ. ງົວຫຼາຍເດ້ພີ່ນ້ອງເອີຍ ປໍ ບ້ານທົ່ງໂກະພີ່ນ້ອງ ເມືອງສາລະວັນ ແຂວງສາລະວັນເນາະພີ່ນ້ອງເນາະ. ງົວນະໂຄດຫຼາຍເລີຍ FC ເອີຍ. ທາງຝັ່ງໄທເຮົາກະມີການລ້ຽງງົວແບບນີ້ຄືກັນບໍ່ ຫຼືວ່າເຂົາລ້ຽງງົວເປັນຟາມ? ແຕ່ສ່ວນຫຼາຍເຂົາເຈົ້າຢູ່ຝັ່ງລາວເຮົານະ ເຂົາເຈົ້າບໍ່ໄດ້ລ້ຽງງົວເປັນຟາມເດ້ພີ່ນ້ອງ ເຈົ້າລ້ຽງງົວແບບຍາມນີ້ຈະປ່ອຍຕາມທົ່ງໄຮ່ທົ່ງນາ ມັນກິນຕາມທຳມະຊາດມັນໄປເລື້ອຍໆເນາະ. ແຕ່ວ່າຍາມແລ້ງເຂົາເຈົ້າຈະ ແມ່ນ ຂໍອະໄພເນາະ ຍາມຝົນເຂົາເຈົ້າຈະລ້ຽງເນາະ ເຂົ້າຄອກໄວ້ເນາະພີ່ນ້ອງເນາະ. ງົວນີ້ສຸດຍອດຫຼາຍອີ່ຫຼີພີ່ນ້ອງເອີຍ. ໂອ້ ແມ່ນ 50-60 ບໍ່ຈັກນີ້ ຕາມທົ່ງໄຮ່ທົ່ງນາພີ່ນ້ອງ ບັນຍາກາດຍາມແລງ ສຸດຍອດເລີຍພີ່ນ້ອງ. ເຫັນບໍ່ ໂອ້ ຄັກຫຼາຍ ຄັກຫຼາຍພີ່ນ້ອງ. ພາຍເຄີຍເຮົາແມ່ນເຂົາໃຫ້ກະໂພກເນາະ ກະໂພກຄວາຍພີ່ນ້ອງ. ຂໍອະໄພທີ່ຖ່າຍບໍ່ທັນເມື່ອກີ້ເນາະ ເພາະວ່າທາງພາຍເຄີຍນີ້ ທາງກະໂຕມັນເຂົາກິນໝົດເນາະ. ພີ່ນ້ອງ ນີ້ຄືພາຍເຄີຍໄດ້ເຮັດກິນເນາະ ພີ່ນ້ອງເນາະ. ອັນນີ້ອ້າຍຜູ້ທີ່ເປັນເຄີຍຫັ້ນ ມາຄົວຊີ້ນກະໂພກ ເຂົາເອົາໄວ້ໃຫ້ເຮົາ ພີ່ນ້ອງເນາະ. ອັນນີ້ຜູ້ທີ່ ນີ້ເດັກນ້ອຍເຂົາເຈົ້າມານັ່ງເບິ່ງພີ່ນ້ອງ. ບັນຍາກາດຂອງທົ່ງໄຮ່ທົ່ງນາ ໂອ້ ບ້ານທົ່ງໂກະເໜືອພີ່ນ້ອງ. ບັນຍາກາດມ່ວນຫຼາຍທົ່ງນາເຂົາເຈົ້າ. ໂອ້ໂຫ ສຸດຍອດ. ນີ້ຄືບັນຍາກາດຂອງບ້ານເຂົາເຈົ້າພີ່ນ້ອງເນາະ ບ້ານທາງໄປດອງນະ ບ້ານທົ່ງໂກະພີ່ນ້ອງ. ມີງົວຕາມທົ່ງນາເຫັນບໍ່ ມີທາງລົດພຸ້ນຢູ່ພຸ້ນ. ບັນຍາກາດທົ່ງໄຮ່ທົ່ງນາເຂົາເຈົ້າຍາມແລງພີ່ນ້ອງ FC ທາງຝັ່ງໄທເຮົານະ ຊິປະມານນີ້ແຫຼະພີ່ນ້ອງເອີຍເນາະ. ຄື ໂອ້ ສຸດຍອດຫຼາຍພີ່ນ້ອງເອີຍ FC ເອີຍເນາະ. ອັນນີ້ຄືເຂົາເຈົ້າມາຄົວບ່ອນເຮົາແຕ່ງຢູ່ຄົວກິນພີ່ນ້ອງເນາະ. ຕາເວັນຕົກດິນດິກ ເຂົາເຈົ້ານັ່ງຄົວຊີ້ນງົວເນາະພີ່ນ້ອງເນາະ.